ໂອ້ໂຫ ເສືອໃຕ້ບາເຢນມິວນິກໂຊຟອມໂຄດແຈ່ມ ບຸກໄປເອົາຊະນະທາງຝັ່ງລາຊັນສຸດຂາວເຣອັລມາດຣິດດ້ວຍສະກໍ 2 ປະຕູຕໍ່ 1 ໃນເສິກຢູຟາແຊມປຽນລີກຮອບ 8 ທີມສຸດທ້າຍນັດແລກ. ໂດຍໃນເກມມີທາງຝັ່ງອາເບລົວນາຍໃຫຍ່ຂອງລາຊັນສຸດຂາວເຣອັລມາດຣິດມາໃນລະບົບ 4-4-2 ນຳທັບມາໂດຍທາງຝັ່ງເຄເລນ ເອັມບາເປ້ ຫົວຫອກຕົວເກັ່ງຊາວຝຣັ່ງເສດ ແລະ ທາງຝັ່ງວິນີຊິອຸສ ຈູເນຍ ຈອມກະຊາກລາກເລື່ອຍຈາກບາຊີລຽນ ແລະ ບາເບເດນັ້ນເອງ. ສ່ວນທາງຝັ່ງແວັງຊອງ ຄອມປານີ ນາຍໃຫຍ່ຂອງເສືອໃຕ້ບາເຢນມິວນິກມາໃນລະບົບ 4-2-3-1 ນຳທັບມາໂດຍທາງຝັ່ງແຮຣີ ເຄນ ຫົວຫອກຕົວເກັ່ງຊາວອັງກິດ ລວມທາງຝັ່ງໂອລິເຊ ຈອມກະຊາກລາກເລື່ອຍຈາກຝຣັ່ງເສດ ແລະ ລຸຍນິອາດ ຝຣັ່ງໃບຈາກໂຄລອມເບຍນັ້ນເອງ ແລະ ມືກາວຕົວເກັ່ງຈາກເຢຍລະມັນຢ່າງນອຍເອີ. ໂດຍໃນເກມນີ້ເປັນທາງຝັ່ງທີມທີ່ມາເຢືອນໄດ້ເຮກ່ອນຈາກທາງຝັ່ງແຊັກ ຍາບີ ແອັດຊິດໃຫ້ທາງຝັ່ງລຸຍນິອາດສັດເຂົ້າໄປ ທຳໃຫ້ທາງຝັ່ງເສືອໃຕ້ບາເຢນມິວນິກອອກນຳທາງຝັ່ງລາຊັນສຸດຂາວເຣອັລມາດຣິດດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 41. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ໃນຄຶ່ງແລກ ທຳໃຫ້ຈົບລົງດ້ວຍທາງຝັ່ງບາເຢນມິວນິກອອກນຳທາງຝັ່ງເຣອັລມາດຣິດດ້ວຍສະກໍ 1 ປະຕູຕໍ່ 0. ມາຕໍ່ໃນຄຶ່ງຫຼັງໄດ້ພຽງ 1 ນາທີ ທາງຝັ່ງທີມທີ່ມາເຢືອນກໍໄດ້ເຮອີກຄັ້ງຈາກທາງຝັ່ງໂອລິເຊ ແອັດຊິດໃຫ້ທາງຝັ່ງແຮຣີ ເຄນ ຫົວຫອກຕົວເກັ່ງຂອງເສືອໃຕ້ບາເຢນມິວນິກສັດເຂົ້າໄປ ທຳໃຫ້ທາງຝັ່ງບາເຢນມິວນິກອອກນຳທາງຝັ່ງເຣອັລມາດຣິດດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 46. ໂອ້ໂຫ ສຸດໆຈິງໆ ທາງຝັ່ງເສືອໃຕ້ບາເຢນມິວນິກ ເລີ່ມຄຶ່ງຫຼັງມາ ພວກເຂົາກໍໄດ້ປະຕູໜີອອກຫ່າງ. ແຕ່ຖັດມາໃນນາທີ 74 ທາງຝັ່ງເຈົ້າຖິ່ນຢ່າງລາຊັນສຸດຂາວເຣອັລມາດຣິດກໍໄດ້ເຮຈາກທາງຝັ່ງເທຣນ ອາເລັກຊານເດີ ອາໂນ ແບັກຂວາຈອມແອັດຊິດ ແອັດຊິດໃຫ້ທາງຝັ່ງຄິເລນ ເອັມບາເປ້ສັດເຂົ້າໄປ ທຳໃຫ້ທາງຝັ່ງລາຊັນສຸດຂາວເຣອັລມາດຣິດໄລ່ມາດ້ວຍສະກໍ 1 ປະຕູຕໍ່ 2 ໃນນາທີ 74. ໂອ້ໂຫ ສຸດໆຈິງໆ ພວກເຂົາກັບຄືນສູ່ເກມ. ແຕ່ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງລາຊັນສຸດຂາວເຣອັລມາດຣິດເປີດບ້ານພ່າຍແພ້ຕໍ່ທາງຝັ່ງເສືອໃຕ້ບາເຢນມິວນິກດ້ວຍສະກໍ 1 ປະຕູຕໍ່ 2 ໃນເສິກຢູຟາແຊມປຽນລີກຮອບ 8 ທີມສຸດທ້າຍນັດແລກ. ສະຖິຕິຫຼັງເກມ ທາງຝັ່ງເຈົ້າຖິ່ນຢ່າງລາຊັນສຸດຂາວເຣອັລມາດຣິດຄອງບອນໄປພຽງ 48 ເປີເຊັນ, ສ່ວນທາງຝັ່ງເສືອໃຕ້ບາເຢນມິວນິກໃນເກມນີ້ພວກເຂົາຄອງບອນໄປເຖິງ 52 ເປີເຊັນ. ໃນເກມນີ້ທັງສອງທີມສ້າງໂອກາດຍິງເທົ່າກັນ ນັ້ນຄື 20 ຄັ້ງ ແລະ ທາງຝັ່ງລາຊັນສຸດຂາວເຣອັລມາດຣິດສັດເຂົ້າກອບຢູ່ 9 ຄັ້ງ ເປັນ 1 ປະຕູ. ສ່ວນທາງຝັ່ງເສືອໃຕ້ບາເຢນມິວນິກສັດເຂົ້າກອບ 8 ຄັ້ງ ແຕ່ເປັນ 2 ປະຕູ. ສ່ວນນັດທີ 2 ໃນຮອບ 8 ທີມສຸດທ້າຍນີ້ກໍຈະກັບໄປຫຼິ້ນທີ່ບ້ານຂອງເສືອໃຕ້ບາເຢນມິວນິກໃນຄ່ຳຄືນຂອງວັນທີ 15 ເມສານັ້ນເອງ ຫຼືວ່າຕອນເຊົ້າຂອງວັນທີ 16 ເມສາ ເຊິ່ງຈະລົງໄປທຳການແຂ່ງຂັນໃນເວລາ 2 ໂມງ 00 ນາທີ.